各位朋友们，大家好，我是碧荷，欢迎大家来到 YouTube Viking Channel 跟我学习中文。今天我们学的就是关于车的词汇。 ສະບາຍດີເພື່ອນໆທຸກຄົນເນາະ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງ Viking Channel ຮຽນພາສາຈີນນຳຂ້າພະເຈົ້າ. ມື້ນີ້ເຮົາຈະໄປຮຽນກ່ຽວກັບຄຳສັບກ່ຽວກັບລົດເນາະ ໂອເຄ ວ່າມີຄຳສັບໃດແດ່ ໂອເຄ ເພື່ອບໍ່ໃຫ້ເສຍເວລາ ພວກເຮົາໄປຮຽນນຳກັນເລີຍ. 好的，我们现在开始吧。好，我们来看 ລົດ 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 ພາສາຈີນເວົ້າວ່າ 车 车 车 ລົດ 车 ລົດ. 下一个 ລົດຍົນ ລົດຍົນ 中文说汽车 汽车 汽车 ລົດຍົນ. 好，下一个 ລົດເກັງ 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 中文就是轿车 轿车 轿车 ລົດເກັງ. 好，下一个 ລົດບັນທຸກ ລົດບັນທຸກ 中文说卡车 卡车 卡车 ລົດບັນທຸກ. 下一个 ລົດຂົນສົ່ງສິນຄ້າ ລົດຂົນສົ່ງສິນຄ້າ 中文就是货车 货车 货车 ລົດບັນທຸກ ລົດຂົນສົ່ງສິນຄ້າ. 好，下一个 下一个 ລົດຈັກ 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 中文就是摩托车 摩托车 摩托车 ລົດຈັກ. 下一个 ລົດເມ ລົດເມ 中文公共汽车 公共汽车 公共汽车 ລົດເມ. 下一个 ລົດໄຟຟ້າ ລົດໄຟຟ້າ 中文就是电动车 电动车 电动车 ລົດໄຟຟ້າ. 好，下一个 ລົດແລ່ນ ຫຼືວ່າລົດສະປອດ 中文说跑车 跑车 跑车。好，下一个 ລົດກະບະ ລົດກະບະ 中文就是皮卡车 皮卡车 皮卡车 ລົດກະບະ. 好，下一个 ລົດຕູ້ ລົດຕູ້ 中文就是面包车 面包车 面包车。面包是什么呢？面包就是ເຂົ້າຈີ່ 面包车 ລົດຕູ້. 好，下一个 ລົດຈິບ ລົດຈິບ 中文就是吉普车 吉普车 吉普车 ລົດຈິບ. 下一个 ລົດພະຍາບານ ລົດພະຍາບານ 中文就是救护车 救护车 救护车 ລົດພະຍາບານ. 下一个 下一个 ລົດດັບເພີງ ລົດດັບເພີງ 中文就是消防车 消防车 消防车 ລົດດັບເພີງ. 下一个 ລົດຕຳຫຼວດ 中文就是警车 警车 警车 ລົດຕຳຫຼວດ ຕຳຫຼວດ 警察 警察 ລົດຕຳຫຼວດ 警车。 下一个 ລົດພວງ ລົດພວງ 拖车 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 ລົດພວງ. 好，下一个 ປະຕູລົດ ປະຕູລົດ 车车门 车门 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 ປະຕູລົດ. 下一个 ກະຈົກລົດ ກະຈົກລົດ. 车窗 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 ກະຈົກລົດ. 下一个 ພວງມາໄລ ພວງມາໄລ 中文就是方向盘 方向盘 方向盘 ພວງມາໄລ. 下一个 ລໍ້ລົດ ລໍ້ລົດ 中文就是车轮 车轮 车轮 ລໍ້ລົດ. 下一个 ຢາງລົດ ຢາງລົດ 中文就是轮胎 轮胎 轮胎 ຢາງລົດ. 下一个 ເບກ ເບກ 中文就是刹车 刹车 刹车。下一个 ຄັນເລັ່ງ ຄັນເລັ່ງ 中文就是油门 油门 油门。下一个 ທໍ່ໄອເສຍ 中文就是排气管 排气管 排气管 ທໍ່ໄອເສຍ. 下一个 ຂັບຂີ່ ຂັບຂີ່ 中文就是驾驶 驾驶 好 驾驶 ຂັບຂີ່. 下一个 ຄົນຂັບລົດ ຄົນຂັບລົດ 中文就是司机 司机 ຫຼືວ່າໂຊເຟີລົດນັ້ນແຫຼະ 司机. 下一个 ໃບຂັບຂີ່ ໃບຂັບຂີ່ 中文就是驾驶证 驾驶证 驾驶证 ໃບຂັບຂີ່. 下一个 下一个 ຈອດລົດ ຈອດລົດ 停车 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 ຈອດລົດ. 下一个 ສະຖານີລົດ ສະຖານີລົດ 车站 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 ສະຖານີລົດ. 下一个 ໄຟຈະລາຈອນ 交通灯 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 ໄຟຈະລາຈອນ. 下一个 ທາງມ້າລາຍ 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 ທີ່ເຮົາເຄີຍຮຽນມາແມ່ນຫຍັງ? 马路 ໃນນີ້ ທາງມ້າລາຍ 斑马线 斑马线 ໄປຄືກັນເດີ 斑马线 ທາງມ້າລາຍ. 下一个 ອຸບັດຕິເຫດ ອຸບັດຕິເຫດ 事故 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 ອຸບັດຕິເຫດ. 好 下一个 ປະກັນໄພ ປະກັນໄພ 中文就是保险 保险 保险 ປະກັນໄພ. 下一个 ເຕີມນ້ຳມັນ ເຕີມນ້ຳມັນ 中文就是加油 加油 加油 ເຕີມນ້ຳມັນ. ແຕ່ຄຳວ່າ 加油 ນີ້ສາມາດໃຊ້ເພື່ອຫຍັງ? ເພື່ອວ່າເປັນກຳລັງໃຈໃຫ້ໝູ່ເພື່ອນ ກໍໃຊ້ຄຳນີ້ໄດ້. ແປວ່າສູ້ໆເດີ ເວລາທີ່ເຮົາໃຫ້ກຳລັງໃຈໝູ່ ສູ້ໆເດີ ເຮົາຈະ 加油 加油. ແຕ່ອີກຄວາມໝາຍໜຶ່ງກໍຄືເຕີມນ້ຳມັນ. 好 下一个 ນ້ຳມັນເອັກຊັງ ນ້ຳມັນເອັກຊັງ 汽油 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 ນ້ຳມັນເອັກຊັງ. 下一个 ນ້ຳມັນກາຊວນ 中文就是柴油 柴油 柴油 ນ້ຳມັນກາຊວນ. 下一个 ແບັດເຕີຣີ ແບັດເຕີຣີ 中文就是电池 电池 电池好，下一个 ສ້ອມແປງ ສ້ອມແປງ 中文就是维修 维修 维修 ສ້ອມແປງ. 下一个 ອູ່ສ້ອມແປງລົດ ຫຼືວ່າອູ່ສ້ອມລົດ 修理厂 或者说修理厂 修理厂 修理厂 ອູ່ສ້ອມລົດ. 下一个 ເຂັມຂັດນິລະໄພ. 下一个 下一个 ຖັງນ້ຳມັນ ຖັງນ້ຳມັນ 中文就是油箱 油箱 油箱 ຖັງນ້ຳມັນ. 好，下一个 ເຄື່ອງຈັກ ເຄື່ອງຈັກ 引擎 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 ເຄື່ອງຈັກ 引擎. 好，下一个 ປ້າຍທະບຽນລົດ ປ້າຍທະບຽນລົດ 中文就是车牌 车牌 车牌 ປ້າຍທະບຽນລົດ. 好，下一个 ຄວາມໄວ ຄວາມໄວ 速度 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 ຄວາມໄວ. 下一个 ການສິ້ນເປືອງນ້ຳມັນ ການສິ້ນເປືອງນ້ຳມັນ 油耗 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 ການສິ້ນເປືອງນ້ຳມັນ. 下一个 ມໍເຕີວັດໄລຍະທາງ ມໍເຕີວັດໄລຍະທາງ 里程表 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 ມໍເຕີວັດໄລຍະທາງ. 好，下一个 ປະກັນໄພລົດ ປະກັນໄພລົດ 车险 车险 车险. 好，下一个 ບ່ອນຈອດລົດ ບ່ອນຈອດລົດ 停车场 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 ບ່ອນຈອດລົດ. 好，下一个 ຮ້ານສ້ອມແປງ ຮ້ານສ້ອມແປງ 中文就是修车店 修车店 修车店. 好，下一个 ປ້ຳນ້ຳມັນ ປ້ຳນ້ຳມັນ 加油站 加油站 ປ້ຳນ້ຳມັນ. 好，下一个 ຮ້ານຂາຍລົດ ຫຼື ຕົວແທນຈຳໜ່າຍລົດ 中文就是车行 车行 车行。好，这个就是关于车的词汇. ອັນນີ້ກໍແມ່ນຄຳສັບທີ່ກ່ຽວຂ້ອງກັບລົດເນາະ. ຖ້ານ້ອງໃດທີ່ວ່າໄປເຮັດວຽກກັບບໍລິສັດຂາຍລົດ ກໍຄວນໄດ້ຮຽນຮູ້ໄວ້ເນາະ ເພື່ອຈະໄດ້ນຳໃຊ້ ເພາະວ່າບໍລິສັດຂາຍລົດເຂົາເຈົ້າຈະນຳໃຊ້ຄຳສັບກ່ຽວກັບລົດ. ທີ່ຈິງມັນມີຫຼາຍໆ ແຕ່ວ່າມື້ນີ້ອາຈານຍົກມາພຽງແຕ່ເທົ່ານີ້ເນາະ. ແລ້ວຖ້ານ້ອງໃດທີ່ວ່າຢາກຮູ້ເພີ່ມເຕີມກ່ຽວກັບຄຳໃດ ກໍສາມາດຄອມເມັນໄດ້ໃຕ້ຄລິບວິດີໂອເນາະ, ດຽວອ້າຍຈະມາຕອບໃຫ້. ຫຼືວ່າຍັງຄຳໃດທີ່ວ່າຍັງອ່ານບໍ່ໄດ້ ຫຼືຍັງບໍ່ເຂົ້າໃຈ ສາມາດຄອມເມັນມາຖາມໄດ້ເນາະ. ເອົາ ແລ້ວສຳລັບຄລິບວິດີໂອມື້ນີ້ກໍຊິຈົບລົງພຽງແຕ່ເທົ່ານີ້ເນາະ. ແລ້ວນ້ອງໆຜູ້ໃດທີ່ວ່າມີແຜນຢາກໄປເຮັດວຽກກັບບໍລິສັດຂາຍລົດ ກໍຄວນຮຽນໄວ້ ຫຼືວ່າອາດຈະໄປ ມີແຜນວ່າຈະໄປເຮັດວຽກນຳບໍລິສັດອື່ນໆທີ່ກ່ຽວຂ້ອງ ເຮົາກໍສາມາດຮຽນໄວ້ກໍດີເນາະ. ໂອເຄ ສຳລັບຄລິບວິດີໂອນີ້ກໍສິ້ນສຸດລົງພຽງເທົ່ານີ້. ຖ້ານ້ອງໆມັກວິດີໂອນີ້ກໍຢ່າລືມກົດໄລກົດແຊ ເພື່ອເປັນກຳລັງໃຈໃຫ້ແດ່ເດີ. ແລ້ວພວກເຮົາພົບກັນໃໝ່ໃນຄລິບວິດີໂອຕໍ່ໄປ. ເຮົາ ຂອບໃຈເນາະ. 好，大家再见。